ສະບາຍດີເພື່ອນສະມາຊິກໝົດທຸກຄົນ, ມື້ນີ້ກໍຈະມາແນະນຳວິທີການໂອນເງິນຈາກກະເປົາອື່ນເຂົ້າມາໃນບິດເຄັກ ເຊັ່ນວ່າຢູ່ໃນໄບແນນ ຫຼື ກະເປົາຕ່າງໆ ກໍໂອນແບບດຽວກັນນະ. ສ່ວນອີພີນີ້ເປັນອີພີທີ 7 ຜູ້ໃດທີ່ຍັງບໍ່ທັນສະໝັກກໍໃຫ້ໄປເບິ່ງອີພີ 1 ນະ. ນີ້ເປັນອີພີ 1 ສອນສະໝັກຜ່ານເວັບໄຊເນາະ, ແຕ່ໃນກໍລະນີຫາກວ່າຜູ້ໃດຕ້ອງການທີ່ຈະສະໝັກຜ່ານໃນມືຖື ກໍຈະເປັນອີພີທີ 6 ນີ້ຄືສອນສະໝັກຜ່ານມືຖື. ຢູ່ໃນມືຖືກັບຜ່ານເວັບໄຊນີ້ກໍຈະມີການສະໝັກ ແລ້ວກໍໃຊ້ງານແຕກຕ່າງກັນເລັກນ້ອຍເນາະ. ຫຼັງຈາກທີ່ທຳການສະໝັກລຽບຮ້ອຍແລ້ວ ຕ້ອງມາທຳການຢືນຢັນຕົວຕົນເນາະ, ເປັນອີພີ 2 ແລະ ເປັນອີພີ 3 ນີ້ຄືຢືນຢັນຕົວຕົນ. ຫຼັງຈາກຢືນຢັນຕົວຕົນແລ້ວ ຕ້ອງໄປເພີ່ມບັນຊີທະນາຄານກ່ອນເນາະ. ເມື່ອເພີ່ມບັນຊີທະນາຄານລຽບຮ້ອຍ ຈຶ່ງສາມາດເອົາເງິນກີບນີ້ໄປຊື້ເງິນຄຣິບໂຕເຄີເຣນຊີ ແລ້ວກໍສາມາດຖອນເງິນຄຣິບໂຕເຄີເຣນຊີໄປເປັນເງິນກີບເຂົ້າບັນຊີທະນາຄານໂດຍຕົງໄດ້ເນາະ. ຕອນນີ້ມາເປັນອີພີທີ 7 ກ່ອນນະ. ກ່ອນອື່ນນັ້ນກໍໃຫ້ກົດເຂົ້າທີ່ແອັບບິດເຄັກເຂົ້າໄປຢູ່ໃນລະບົບເນາະ. ຕອນນີ້ຕ້ອງມາປ້ອນອີເມວຕອນເຮົາສະໝັກຫັ້ນເນາະ, ແລ້ວກໍຕ້ອງມາປ້ອນລະຫັດຜ່ານຕອນເຮົາສະໝັກຫັ້ນກ່ອນ. ໜ້າຕ່າງໂຕນີ້ຈະເປັນການເຂົ້າລະບົບມາລຽບຮ້ອຍ ກໍຈະເປັນປະມານນີ້ເນາະ. ແລ້ວຫາກວ່າຢາກຕ້ອງການທີ່ຈະເຫັນເງິນຂອງເຮົາ ກໍມາກົດທີ່ຄຳວ່າວໍເລັດນີ້ນະ, ກົດທີ່ວໍເລັດເຂົ້າໄປ. ຫາກວ່າເຮົາມີເງິນເທົ່າໃດ ມັນກໍຈະໂຊຢູ່ທີ່ນີ້. ນີ້ຄືຈຳນວນເງິນລວມຂອງເຮົາທັງໝົດ. ສ່ວນຢູ່ນີ້ຄືຈຳນວນສະກຸນເງິນຕ່າງໆທີ່ເຮົາມີ ວ່າເຮົາມີໃນສະກຸນເງິນໃດແດ່ ມີເທົ່າໃດເນາະ. ຕອນນີ້ຂ້າພະເຈົ້າໂອນມາແລ້ວ 52 ດອນລາເນາະ, ແຕ່ເຮົາຈະໄປເບິ່ງນຳກັນວ່າວິທີການໂອນມາເປັນຈັ່ງໃດເນາະ. ກ່ອນອື່ນນັ້ນກໍໃຫ້ເຮົາຝາກເປັນສະກຸນເງິນໃດກໍຕາມ ທີ່ຈະຝາກຈາກກະເປົາອື່ນມາເນາະ, ຢ່າງເຊັ່ນກະເປົາໄບແນນ ຫຼື ກະເປົາບິດຄັບ ກະເປົາອັນໃດກໍຕາມເນາະ ທີ່ເຮົາຈະຝາກມານະ, ກໍຄ້າຍໆກັບວ່າເຮົາຝາກເຂົ້າໃນກະເປົາຕ່າງໆເຊັ່ນກັນເນາະ. ສົມມຸດວ່າ USDT ນີ້ກໍກົດເຂົ້າໄປໃນຂ້າງໃນເນາະ, ກໍກົດຈິ້ມເຂົ້າໄປໃນຂ້າງໃນ, ມັນຈະມີຄຳວ່າດີໂພຊິດຢູ່ນີ້, ກໍກົດດີໂພຊິດເຂົ້າໄປ, ແລ້ວໃຫ້ເຮົາເລືອກວ່າຕ້ອງການຝາກສະກຸນເງິນອັນໃດມາເນາະ, ກໍກົດ ພໍກົດປຶບ ມັນກໍຈະເປັນປະມານນີ້ເນາະ. ແລ້ວເຮົາຕ້ອງມາເລືອກວ່າເຮົາຈະຝາກມາດ້ວຍລະບົບເຊນໃດເນາະ. ຫາກວ່າເຮົາຝາກມາກໍຈະມີເຊນໃຫ້ເຮົາເລືອກ ຄືມີ ERC20, BEP20 ແລະ TRC20 ມີສາມເຊນເນາະ, ສາມເຊນ ຫຼື ສາມເຄືອຂ່າຍໃຫ້ເຮົາເລືອກ. ຫາກວ່າເຮົາເລືອກນີ້ເປັນເຊນໃດ ຢູ່ໃນກະເປົາປາຍທາງທີ່ເຮົາຈະໂອນນັ້ນມາເນາະ, ເປັນກະເປົາທີ່ເຮົາຈະໂອນເງິນຈາກກະເປົາໃດມາ ເຮົາກໍຕ້ອງເລືອກໃຫ້ມັນອັນດຽວກັນເນາະ. ສົມມຸດວ່າເລືອກເປັນ TRC20 ແລ້ວໄປທີ່ໄບແນນ ກໍຕ້ອງເລືອກເປັນ TRC20 ເວລາໂອນມາເຊັ່ນກັນເນາະ. ໃນກໍລະນີເລືອກເປັນ BEP20 ຫຼື ໄບແນນສະມາດເຊນ ເຮົາກໍໄປທີ່ໄບແນນ ຫຼື ໄປກະເປົາອື່ນກໍຕາມ ຕ້ອງເລືອກເປັນໂຕນີ້ມາເຊັ່ນກັນເນາະ. ແຕ່ໃນກໍລະນີໂອນຈາກກະເປົາແບບບໍ່ແມ່ນກະເປົາແລກປ່ຽນ ເປັນກະເປົາເກັບເງິນເນາະ, ບາງທີມັນກໍຈະເປັນ TRC20 ໃຫ້ອັດຕະໂນມັດເນາະ, ເຮົາກໍເລືອກຕາມໂຕນັ້ນເນາະ. ໂອເຄ ນີ້ຄືວິທີການເລືອກເຊນວ່າເຮົາຈະເລືອກອັນໃດ. ສົມມຸດເຮົາເລືອກເປັນ TRC20 ແລ້ວມັນທີ່ຢູ່ກະເປົາໂຕນີ້ມັນຈະປ່ຽນໄປເນາະ, ທີ່ຢູ່ກະເປົາຈະປ່ຽນຕາມເຊນໂຕນີ້ເນາະ. ຄັນຖ້າວ່າ BEP20 ແລ້ວກໍ ERC20 ມັນກໍຈະເປັນທີ່ຢູ່ກະເປົາຄ້າຍໆຕົວດຽວກັນ, ແຕ່ຫາກວ່າເປັນ TRC20 ແລ້ວທີ່ຢູ່ກະເປົາມັນກໍຈະປ່ຽນເປັນຕົວໃໝ່ຕ່າງຫາກເນາະ. ກະເປົາ TRC20 ຕ້ອງຂຶ້ນຕົ້ນດ້ວຍຕົວ T ນະ, ຂຶ້ນຕົ້ນດ້ວຍຕົວ T ນະ. ນີ້ຄືປ່ຽນ, ແລ້ວເຮົາກໍທຳການກັອບປີ້ນະ, ທຳການກັອບປີ້ເພື່ອຈະໄປໂອນເງິນເຂົ້າມານະ. ນີ້ຄືທຳການກັອບປີ້ນະ. ຫາກວ່າເຮົາໃຊ້ເປັນ BEP20 ນະ, BEP20 ແລ້ວມັນກໍຈະຂຶ້ນຕົ້ນດ້ວຍ 0x ນະ ຫຼືວ່າ 0x ຫັ້ນແຫຼະ, ກໍທຳການກັອບປີ້ເຊັ່ນກັນເນາະ. ເຮົາເລືອກອັນໃດອັນນັ້ນເນາະ, ທຳການກັອບປີ້ແລ້ວກໍໄປໂອນເງິນມາເນາະ. ນີ້ຄືເລື່ອງຂອງການຝາກ. ແຕ່ໃນກໍລະນີການຖອນເນາະ, ການຖອນ USDT ສາມາດຖອນໄດ້ແຕ່ເຊນດຽວເນາະ, ຖອນໄດ້ແຕ່ເຊນດຽວຄື ERC20 ຫຼື ເຊນຂອງອີເທີຣຽມ, ເຄືອຂ່າຍອີເທີຣຽມເນາະ. ຄ່າທຳນຽມອາດຈະແພງໜ້ອຍໜຶ່ງເນາະ, ແຕ່ຍັງບໍ່ທັນຖອນເນາະ. ຖອນຂັ້ນຕ່ຳຢູ່ທີ່ 5 ດອນລາເນາະ, ຖອນຂັ້ນຕ່ຳ 5 ດອນລາ, ຜູ້ໃດທີ່ມີນ້ອຍກວ່ານີ້ກໍຄືບໍ່ສາມາດຖອນອອກໄດ້ເນາະ. ໂອເຄ ນີ້ຄືການຝາກມາ, ແລ້ວເຮົາໄປທີ່ການຝາກວ່າເຮົາຈະຝາກມາແບບໃດເນາະ. ຫຼັງຈາກທີ່ກັອບປີ້ທີ່ຢູ່ລຽບຮ້ອຍ ກໍມາເຂົ້າໃນແອັບ Binance ຫຼືເຂົ້າໃນກະເປົາທີ່ຈະໂອນເງິນໄປເນາະ. ຕອນນີ້ຕ້ອງການໂອນຈາກ Binance ເຂົ້າໄປຢູ່ໃນ Bitkick ໂຕນີ້ ກໍໃຫ້ມາໂອນໃນ Binance ໄປເນາະ, ໂອນເງິນ Binance ເຂົ້າໄປໃນ Bitkick ເນາະ, ໂອນເປັນ USDT ຕ້ອງເຂົ້າໄປໃນ Binance ກ່ອນເນາະ. ຢູ່ໃນ Binance ເຮົາກໍຕ້ອງການທີ່ຈະໂອນອອກໄປເນາະ, ກໍມີແຕ່ມາກົດຄຳວ່າ Withdraw ເນາະ, ມາກົດຄຳວ່າ Withdraw ເພາະວ່າເງິນຂອງເຮົາເປັນ USDT ຢູ່ແລ້ວເນາະ, ເປັນ USDT ຢູ່ແລ້ວ. ຕອນນີ້ມີ 51 USDT ຕ້ອງການໂອນໄປ 50 ນະ. ພໍເຮົາກົດ Withdraw ເຂົ້າໄປ ມັນກໍຈະມີຢູ່ສອງຊ່ອງໃຫ້ເຮົາເນາະ. ຫາກວ່າເຮົາຕ້ອງການສົ່ງໄປຫາກະເປົາອື່ນ ໃຫ້ເຮົາກົດທີ່ນີ້ເນາະ. ກົດທີ່ນີ້ປຶບເຂົ້າໄປ ມັນຈະມີເຊນໃຫ້ເຮົາເລືອກເນາະ. ນີ້ຄືເຮົາຕ້ອງມາເລືອກເປັນເຄືອຂ່າຍນະ, ເປັນເຄືອຂ່າຍຕ່າງໆ ເປັນ BEP20 ນີ້ຄ່າທຳນຽມຖືກທີ່ສຸດແລ້ວເນາະ, ໃຫ້ມັນເລືອກເປັນ BEP20 ແລະ ຢູ່ໃນຊ່ອງນີ້ກໍຈະເປັນ ເຮົາເອົາທີ່ຢູ່ກະເປົາຂອງ Bitkick ຕອນເຮົາກັອບປີ້ຫັ້ນມາວາງໃສ່ເນາະ. ແລ້ວເລືອກເຊນແມ່ນເລືອກຢູ່ບ່ອນນີ້ເນາະ. ນີ້ຄືຈຳນວນເງິນທີ່ເຮົາຈະໂອນອອກໄປນະ, ມາປ້ອນທີ່ນີ້. ໂອນຂັ້ນຕ່ຳຢູ່ທີ່ 10 ດອນລາເນາະ, ຂັ້ນຕ່ຳ 10 ດອນລາ, ຜູ້ໃດທີ່ຕ່ຳກວ່ານັ້ນບໍ່ສາມາດໂອນອອກໄດ້ເນາະ. ແລ້ວເຮົາຕ້ອງໄດ້ຄຳນວນຄ່າທຳນຽມພ້ອມເນາະ. ຫຼັງຈາກນັ້ນຄ່າທຳນຽມ ເຂົາຕັດຄ່າທຳນຽມລຽບຮ້ອຍ ເຂົາຈະຄຳນວນມາວ່າເຮົາຈະໄດ້ຮັບຈຳນວນເທົ່າໃດຢູ່ທີ່ນີ້ເນາະ. ນີ້ຄື BEP20 ຄ່າທຳນຽມຖືກສຸດໆແລ້ວນະ. ແລ້ວນີ້ກໍມີແຕ່ກົດຄອນເຟີມເຂົ້າໄປເນາະ. ພໍກົດຄອນເຟີມເຂົ້າໄປ ມັນກໍຈະເຫັນໃນໜ້າແບບນີ້ ຖືວ່າໂອນໄປແລ້ວເນາະ. ຫຼັງຈາກນັ້ນເຮົາກໍໄປເບິ່ງທີ່ກະເປົາ Bitkick ຂອງເຮົາວ່າເງິນເຂົ້າຫຼືຍັງເນາະ. ສຳລັບມືໃໝ່ ຫາກວ່າທຳການສັ່ງຖອນເຂົ້າໄປເນາະ ແຕ່ວ່າເງິນຍັງບໍ່ທັນເຂົ້າກະເປົາ Bitkick ຫັ້ນນະ ໃຫ້ເຂົ້າມາເບິ່ງທີ່ History ເນາະ, Withdraw History ໃນ Binance ຂອງເຮົາເນາະ ຫຼືໃນກະເປົາຂອງເຮົາເນີ້ຍ. ຫາກວ່າມັນຂຶ້ນເປັນ Complete ສີແບບນີ້ ຖືວ່າເງິນໂອນຈາກກະເປົາໂຕນີ້ອອກໄປລຽບຮ້ອຍແລ້ວເນາະ. ເງິນອາດຈະເຂົ້າປາຍທາງ ຫຼືອາດຈະຊັກຊ້າ ລໍປະມານບໍ່ເກີນຊົ່ວໂມງເນາະ ເງິນກໍຈະເຂົ້າ. ໃນກໍລະນີໂອນອອກໄປແລ້ວ ໂຕນີ້ຍັງບໍ່ທັນເປັນ Complete ຍັງເປັນ Pending ຢູ່ ເປັນຕົວໜັງສືສີສົ້ມຢູ່ເນາະ, ຕອນນັ້ນກໍມີແຕ່ລໍ ບໍ່ຕ້ອງເຮັດຫຍັງເທື່ອເນາະ, ມັນກໍຈະທຳການໂອນໃຫ້ເອງເນາະ. ໂອເຄ, ສຳລັບໃນຄລິບນີ້ຄືຂັ້ນຕອນການຝາກເງິນເຂົ້າມາຈາກກະເປົາອື່ນເນາະ. ໃນວິທີນີ້ແບບວ່າເຮົາໂອນເງິນ Cryptocurrency ຈາກກະເປົາອື່ນເຂົ້າມາ. ສ່ວນຄລິບຕໍ່ໆໄປກໍຈະເປັນຄລິບທີ່ຈະເທຣດເນາະ, ເທຣດກໍຄືການຊື້ເນາະ. ເຮົາໂອນເງິນກີບ ຫຼືວ່າເງິນດອນລາເຂົ້າມາລຽບຮ້ອຍແລ້ວ ເຮົາຢາກຈະໄປຊື້ຂາຍໃຫ້ມັນໄດ້ກຳໄລ, ຕອນນີ້ເປັນ 52 ດອນລາເນາະ, ເຮົາຢາກໃຫ້ມັນໃຫ້ເປັນ 53 ດອນລາ, ໃຫ້ເປັນ 54 ເປັນ 60 ຫຼືເປັນ 100 ດອນລາ ໃຫ້ເປັນກຳໄລໃຫ້ເຮົາ, ເຮົາຈະເຮັດແບບໃດນັ້ນ ເຮົາຄ່ອຍມາວ່າກັນເລື່ອງຂອງການເທຣດເນາະ, ເລື່ອງຂອງການເທຣດ. ແຕ່ເຮົາຈະເທຣດແບບໃດໃຫ້ມັນກຳໄລແບບນັ້ນ ກໍເປັນຄລິບຕໍ່ໆໄປ. ຫວັງວ່າທຸກຄົນຈະຕິດຕາມໃນຄລິບຕໍ່ໄປ. ສຳລັບໃນຄລິບນີ້ຂໍຕົວລາໄປກ່ອນ. ສະບາຍດີ.